ກາບສະບາຍດີ ສະບາຍດີ ສະບາຍດີ FC ຂອງສາວນິດ ແລະກະສະບາຍດີພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ ທີ່ວ່າເຫັນຄລິບຂອງສາວນິດໃນຕອນນີ້. ມື້ນີ້ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າເນາະ, ກະຄືມື້ນີ້ສາວນິດກະມີເລື່ອງລາວດີໆເນາະ ຢາກມາເລົ່າສູ່ພີ່ໆນ້ອງໆໄດ້ຟັງໄດ້ຮັບຊາບນຳກັນວ່າຊັ້ນຊະ. ກະຄືສາວນິດເນາະ ໄດ້ຮັບການຊ່ວຍເຫຼືອຈາກ FC ທາງຝັ່ງໄທອີກຄັ້ງ ກະຄືຄລິບກ່ອນໆນີ້ກະທຸກຄົນກະອາດຈະເຫັນເນາະວ່າ ສາວນິດກະໄດ້ຮັບການຊ່ວຍເຫຼືອຈາກ FC ທາງຝັ່ງໄທ ແຕ່ວ່າມາເທື່ອນີ້ກະ ສາວນິດກະ ຄັນຊິເວົ້າແລ້ວກະມີໂອກາດດີໆເນາະ ທີ່ວ່າມີໂອກາດ ແລ້ວກະມີເວລາແດ່ຫັ້ນນະ ທີ່ວ່າໄດ້ມາສານຕໍ່ໃນການເຮັດເຮືອນຂອງສາວນິດອີກຄັ້ງເນາະ. ກະຄືທາງໂຊນທາງດ້ານຫຼັງຫັ້ນນະທຸກຄົນ ທາງດ້ານລ້າງຖ້ວຍເນາະ ກະມີກອກນ້ຳລ້າງຖ້ວຍຫັ້ນນະ ບ່ອນນັ້ນນະ. ແລ້ວບາດນີ້ສັງກະສີມັນຢາກເງີ້ງທາງເທິງຫັ້ນນະທຸກຄົນ ເພາະວ່າໃບຕົ້ນພ້າວເນາະ ມັນຕົກລົງໃສ່ຫັ້ນນະ ແລ້ວພໍດີບາດນີ້ມັນເຮັດໃຫ້ສັງກະສີຂອງສາວນິດຫັ້ນ ແບບມັນລົງອີກເນາະ ແບບວ່າມັນຫວ່ຳລົງອີກນະ. ຄັນຊິເວົ້າແລ້ວກະໄມ້ຫັກແດ່ຫັ້ນນະ ໄມ້ຫັກແດ່. ແລ້ວບັດທີນີ້ກະເລີຍວ່າ ມັນກະເປັນໂອກາດດີໆເນາະ ທີ່ວ່າພວກສາວນິດກະໄດ້ສານຕໍ່ເຮັດເຮືອນ ຄັນຊິວ່າແນວໃດວະ ເຂົາເອີ້ນວ່າຕໍ່ເຕີມເນາະ ຕໍ່ເຕີມບ່ອນທີ່ມັນແບບວ່າມັນເພຫັ້ນນະທຸກຄົນ ບ່ອນທີ່ມັນເພເນາະ ສາວນິດກະໄດ້ຕໍ່ເຕີມອີກຄັ້ງ ແລະກະສາວນິດກະໄດ້ຮັບການຊ່ວຍເຫຼືອຈາກ FC ທາງຝັ່ງໄທ ກະຄັນຊິເວົ້າແລ້ວກະຍອດເງິນເກົ່າເນາະ ທີ່ວ່າຍັງເຫຼືອ ສາວນິດກະເລີຍເກັບໄວ້ເພື່ອສານຕໍ່ເນາະ ເພື່ອຊື້ສັງກະສີ ສັງກະສີແດ່ ແລ້ວກະໄມ້ແດ່ ແລ້ວກະເຫຼັກຕະປູແດ່ ທີ່ວ່າມາຕໍ່ເຕີມເຮືອນເນາະ. ສາວນິດກະໄດ້ເງິນຈຳນວນ ຄັນຊິເວົ້າແລ້ວກະ ສາວນິດກະເອົາເງິນຈຳນວນທີ່ຍັງເຫຼືອຫັ້ນເນາະ ກະມາສານຕໍ່ ມາຕໍ່ເຕີມ. ດຽວນີ້ກະ ປັດຈຸບັນນີ້ເພິ່ນກະເຮັດດີເຮັດຄັກແລ້ວເນາະ. ອັນສາວນິດກະໄດ້ຮັບການຊ່ວຍເຫຼືອຈາກພໍ່ ແລະກະນ້ອງຊາຍເນາະ ທີ່ວ່າເພິ່ນມາຊ່ວຍແບ່ງເບົາທາງເຫື່ອແຮງແດ່ເນາະ ເພິ່ນໄດ້ມາຊ່ວຍແບ່ງເບົາທາງເຫື່ອແຮງແດ່. ແລ້ວກະທີນີ້ກະ ສາວນິດກະຮູ້ສຶກດີໃຈ ແລ້ວກະອຸ່ນໃຈອີກຄັ້ງເນາະ ທີ່ວ່າໄດ້ເຮືອນ ຄັນຊິເວົ້າເຮືອນໃໝ່ກະຍັງບໍ່ທັນແມ່ນເນາະທຸກຄົນ ກະຍັງເປັນເຮືອນເກົ່າຢູ່ ແຕ່ວ່າຕ່າງແຕ່ວ່າຕໍ່ເຕີມໃໝ່ໃຫ້ມັນ ຄັນຊິວ່າແລ້ວກະໃຫ້ມັນປອດໄພຫຼາຍຂຶ້ນກ່ອນເກົ່າເນາະ. ເພາະວ່າກ່ອນໜ້ານີ້ນີ້ ສາວນິດກະຍັງບໍ່ຮູ້ວ່າມັນຊິໂດກ ມັນຊິຄູ ມັນຊິຫັກຕອນໃດເນາະ ກະຍັງບໍ່ຮູ້ ສະພາບກະຢ່າງທີ່ເຫັນແຫຼະທຸກຄົນ. ແລ້ວບາດນີ້ກະເລີຍ ຄັນຊິວ່າແລ້ວກະມີເວລາແດ່ເນາະ. ກ່ອນໜ້ານີ້ຫັ້ນ ສາວນິດກະເຮັດງານປະຈຳ ແລ້ວກະບໍ່ຄ່ອຍມີເວລາວ່າຊັ້ນຊະ. ແລ້ວບັດທີນີ້ບາງທີສາວນິດມີເວລາ ແຕ່ວ່າພໍ່ ຫຼືວ່ານ້ອງຊາຍກະບໍ່ວ່າງຊີ້ນະ ສາວນິດກະເລີຍບໍ່ທັນໄດ້ເຮັດເນາະ ທາງເຮືອນຫຍັງ. ອັນຜູ້ທີ່ຊ່ວຍເຫຼືອສາວນິດນະ FC ຜູ້ທີ່ຊ່ວຍເຫຼືອສາວນິດ ສາວນິດກະຄິດວ່າລາວກະຄືຊິຢາກເບິ່ງເນາະ ຢາກເບິ່ງການປ່ຽນແປງ ຢາກເບິ່ງການອັບເດດຂອງເຮືອນສາວນິດເນາະ ໃນແຕ່ລະວັນ. ສາວນິດກະຄິດວ່າເນາະ ແລະອີກຢ່າງສາວນິດກະຢາກອັບເດດໄປເລື້ອຍໆນະທຸກຄົນ. ຖ້າວ່າມີການປ່ຽນແປງອີ່ຫຍັງເພີ່ມຂຶ້ນ ສາວນິດກະຊິມາອັບເດດ ມາລາຍງານສູ່ພີ່ໆນ້ອງໆໄດ້ຮູ້ໄດ້ເຫັນນຳກັນເນາະ ຄັນຊິວ່າແລ້ວກະເດີ. ແລະບັດນີ້ເນາະ ສາວນິດກະຢາກເວົ້າເຖິງຄວາມຮູ້ສຶກຂອງສາວນິດເນາະ. ອັນນີ້ກະເປັນຄວາມຮູ້ສຶກຂອງສາວນິດ ແບບຮູ້ສຶກດີໃຈຫຼາຍເນາະ ຄັນຊິເວົ້າແລ້ວກະເປັນຄັ້ງແລກ ຄືຢ່າງທີ່ສາວນິດເວົ້າແຫຼະທຸກຄົນ ເປັນຄັ້ງແລກທີ່ວ່າໄດ້ຮັບການຊ່ວຍເຫຼືອຈາກ FC ຫຼືວ່າເປັນຄັ້ງແລກທີ່ວ່າໄດ້ຮັບການຊ່ວຍເຫຼືອໃຫຍ່ໆແບບນີ້ເນາະ. ສຳລັບຄົນອື່ນສາວນິດກະບໍ່ຮູ້ດອກວ່າຊິໄດ້ຫຼາຍໄດ້ໃຫຍ່ສ່ຳໃດ ແຕ່ວ່າສຳລັບສາວນິດແລ້ວ ສ່ຳນີ້ກະຖືວ່າໃຫຍ່ແລ້ວເນາະ ໃຫຍ່ ຍິ່ງໃຫຍ່ສຳລັບສາວນິດແລ້ວ. ອີກຢ່າງສາວນິດກະບໍ່ເຄີຍໄດ້ຮັບການຊ່ວຍເຫຼືອຈາກໃຜມາກ່ອນແບບນີ້ວ່າຊັ້ນຊະ. ກະເງິນທີ່ເພິ່ນໃຫ້ມາເນາະ ຄັນຊິວ່າແລ້ວກະສາວນິດກະບໍ່ເຄີຍໄດ້ຮັບການຊ່ວຍເຫຼືອອີ່ຫຍັງແບບນີ້ເນາະ. ສາວນິດກັບຄອບຄົວເນາະ ກໍຮູ້ສຶກດີໃຈ ແລ້ວກະພູມໃຈຫຼາຍເນາະ ທີ່ວ່າໄດ້ຮັບການຊ່ວຍເຫຼືອອີ່ຫຍັງແບບນີ້ນະທຸກຄົນ. ມັນກະເປັນຄັ້ງແລກ ແລ້ວກະ ກະສາທຸແຫຼະເນາະ ຂໍໃຫ້ມີຄົນຊ່ວຍເຫຼືອເກື້ອກູນຕະຫຼອດໄປວ່າຊັ້ນຊະ ໃຫ້ມີຄົນຊ່ວຍເຫຼືອສະໜັບສະໜູນ ຊັບພອດເນາະ ຕະຫຼອດໄປແບບນີ້. ຕັ້ງແຕ່ສາວນິດມາເຮັດຄລິບ ເຮັດຢູທູບມານີ້ ສາວນິດກະຮູ້ສຶກວ່າຊີວິດຂອງສາວນິດດີຂຶ້ນເນາະ ດີຂຶ້ນກວ່າແຕ່ກ່ອນວ່າຊັ້ນຊະ. ກ່ອນໜ້ານີ້ນະ ໂອ້ ຊີວິດຂອງສາວນິດອາພັບຍ່ຳແຍ່ຂະໜາດທຸກຄົນ. ອັນນີ້ກະບໍ່ແມ່ນຢາກເວົ້າດອກເນາະ ບໍ່ແມ່ນວ່າເຮົາບໍ່ເຮັດບໍ່ຫານະທຸກຄົນ ເຮົາກະພະຍາຍາມເຮັດຫາຂອງເຮົາແຫຼະເນາະ ແຕ່ວ່າມັນກະພໍແຕ່ຢ່າງທີ່ເຫັນຫັ້ນແຫຼະ ພໍແຕ່ໄດ້ໃຊ້ໄດ້ກິນຊື່ໆຫັ້ນນະ ພໍໄດ້ຊື້ເຂົ້າຊື້ນ້ຳໄປຊື່ໆ ກະບໍ່ພໍຊິວ່າຊິເຮັດເຮືອນເຮັດຊານອີ່ຫຍັງຫຼັງໃຫຍ່ຫຼັງເຕຄືໝູ່ຫັ້ນນະທຸກຄົນ. ແຕ່ວ່ານີ້ກະໄດ້ຮັບການຊ່ວຍເຫຼືອຈາກ FC ເນາະ ສາວນິດກະຮູ້ສຶກວ່າໂຊກດີ ແລ້ວກະສາວນິດຮູ້ສຶກມີກຳລັງໃຈເນາະ ຈາກທີ່ວ່າບໍ່ເຄີຍຄິດວ່າຊິມາເຮັດທາງຄລິບທາງຢູທູບອີ່ຫຍັງນະ ແຕ່ວ່າມາໃນມື້ນີ້ສາວນິດກະເລີຍເຫັນແບບວ່າ ຄັນຊິເວົ້າແລ້ວກະເພິ່ນອາດຊິເຫັນສາວນິດແບບວ່າເປັນຕາລິໂຕນ ເປັນຕາສົງສານບໍ່ ຫຼືວ່າເພິ່ນອາດຈະຢາກຊ່ວຍເຫຼືອເນາະ ຢາກຊ່ວຍເຫຼືອເນາະ. ຈັ່ງໃດສາວນິດກະຂອບມົກຂອບໃຈເນາະ ຂອບບຸນຂອບຄຸນອ້າຍ FC ທາງຝັ່ງໄທເນາະ ທີ່ວ່າເພິ່ນຊ່ວຍເຫຼືອ. ອັນນີ້ກະເພິ່ນບໍ່ຂໍອອກຊື່ເນາະ ສາວນິດກະໄດ້ຮັບອະນຸຍາດຈາກເພິ່ນແລ້ວວ່າຊິເຮັດຄລິບ ແຕ່ວ່າເພິ່ນກະວ່າເຮັດຄລິບ ແຕ່ວ່າບໍ່ອອກຊື່ກະໄດ້ ເພິ່ນວ່າຊີ້ນະ. ສາວນິດກະຢາກຂອບບຸນຂອບຄຸນເພິ່ນອີກຄັ້ງເນາະ ເພິ່ນກະເປັນ FC ທີ່ວ່າຊ່ວຍເຫຼືອສາວນິດມາຕະຫຼອດ. ເຖິງແມ່ນວ່າຕອນນີ້ຊີວິດຂອງສາວນິດຈະຍັງບໍ່ທັນປະສົບຜົນສຳເລັດເທື່ອເນາະ ແຕ່ກະສາວນິດກະຊິພະຍາຍາມຕໍ່ໄປເນາະທຸກຄົນ ພະຍາຍາມເຮັດທຸກສິ່ງທຸກຢ່າງໃຫ້ມັນດີຂຶ້ນ ໃຫ້ມັນດີຂຶ້ນໄປເລື້ອຍໆຫັ້ນແຫຼະ. ເພາະວ່າສາວນິດເອງກະຢາກເຫັນເນາະ ຢາກເຫັນຊີວິດຂອງຕົວເອງດີຂຶ້ນກວ່ານີ້ວ່າຊັ້ນຊະ. ຕອນນີ້ກະໄດ້ຮັບການຊ່ວຍເຫຼືອຈາກເພິ່ນສ່ຳນີ້ ສາວນິດກະຮູ້ສຶກດີໃຈເນາະ. ສຳລັບສາວນິດແລ້ວ ສາວນິດຄິດວ່າສາວນິດມາຖືກທາງແລ້ວເນາະ ເຖິງແມ່ນວ່າຄຳເວົ້າຄຳວ່າຂອງສາວນິດຕອນນີ້ອາດຈະຂາດຕົກບົກຜ່ອງ ຫຼືວ່າຄວາມຮູ້ຂອງສາວນິດກະຍັງບໍ່ທັນຫຼາຍເນາະ ຄັນຊິເວົ້າແລ້ວກະກຳລັງເລີ່ມລົງມືເຮັດທາງຢູທູບ ຄັນຊິວ່າແລ້ວກະພໍໄດ້ມີລາຍໄດ້ເສີມຫັ້ນແຫຼະທຸກຄົນ. ມາເຮັດທາງຢູທູບນີ້ບໍ່ໄດ້ຫວັງອີ່ຫຍັງຫຼາຍດອກເນາະ ນອກຈາກວ່າມີລາຍໄດ້ເສີມວ່າຊັ້ນຊະ ມີລາຍໄດ້ເສີມເພື່ອໄດ້ມາເຕີມຕື່ມ ເພື່ອວ່າຢາກເຮັດເຮືອນເຮັດຊານອີ່ຫຍັງຫັ້ນນະ. ກະຢ່າງທີ່ເຫັນເນາະ ເຮືອນຊານບ້ານຊ່ອງຂອງສາວນິດກະຍັງພໍໄດ້ຢູ່ໄປຈັ່ງຊັ້ນແຫຼະ ມັນກະເປັນເຮືອນມູນຢ່າງທີ່ທຸກຄົນເຫັນເນາະ. ຄັນຊິເວົ້າແລ້ວກະສຳລັບ FC ທ່ານໃໝ່ອາດຈະຍັງບໍ່ທັນເຄີຍເຫັນເນາະ ຈັ່ງໃດກະຝາກໄປເບິ່ງຄລິບເກົ່າໆຂອງສາວນິດແດ່ເດີ ຝາກເປັນກຳລັງໃຈໃຫ້ສາວນິດແດ່ເນາະ. ກວ່າຊິມາເຖິງຈຸດນີ້ໄດ້ ສາວນິດກະ ໂອ້ ອີຫຼາກອີເຫຼືອທຸກຄົນ. ແຕ່ວ່າຕອນນີ້ກະ ຄັນຊິວ່າແລ້ວກະມີຄົນຮູ້ຈັກຫຼາຍຂຶ້ນເນາະ ກະໄດ້ຮັບການຊ່ວຍເຫຼືອ ສ່ວນຫຼາຍກະແມ່ນ FC ທາງຝັ່ງໄທ. ຈັ່ງໃດສາວນິດກະກາບຂອບບຸນຂອບຄຸນ FC ທາງຝັ່ງໄທອີກຄັ້ງເດີ. ຈັ່ງໃດກະກາບຂອບບຸນຂອບຄຸນທີ່ຊ່ວຍເຫຼືອຊັບພອດສາວນິດຕະຫຼອດມາເນາະ. ຕັ້ງແຕ່ສາວນິດມີຜູ້ຕິດຕາມ 400 ກວ່າເນາະ ຈົນມາເຖິງປັດຈຸບັນນີ້ກະຜູ້ຕິດຕາມຂອງສາວນິດກະ 3000 ກວ່າແລ້ວ. ຄັນຊິວ່າແລ້ວກະໄດ້ຮັບການຊ່ວຍເຫຼືອຈາກ FC ທາງຝັ່ງໄທແຫຼະ ເປັນອັນດັບແລກເລີຍເນາະ. ແຕ່ວ່າທາງຝັ່ງລາວນີ້ກະຊິມີແດ່ ແຕ່ກະສ່ວນກະຊິບໍ່ຫຼາຍເນາະ ວ່າຊັ້ນຊະ ກະຊິບໍ່ຫຼາຍ ແຕ່ກະສ່ວນຫຼາຍກະແມ່ນ FC ທາງຝັ່ງໄທ ແລະກະ FC ຄົນລາວເນາະ ທີ່ວ່າໄປຢູ່ຕ່າງປະເທດແບບນີ້ນະ ຕົວຢ່າງວ່າໄປຢູ່ອາເມລິກາບໍ ຫຼືແຄນາດາ ຫຼືຟິນແລນ ອີ່ຫຍັງແບບນີ້ກະມີເນາະ ບາງທີກະສິງກະໂປ ແຕ່ກະຊິມີຫຼາຍເນາະ ຄົນລາວທີ່ວ່າໄປຢູ່ຕ່າງປະເທດ ແຕ່ສາວນິດກະບໍ່ຈື່ວ່າປະເທດໃດແດ່ເນາະ ແຕ່ວ່າເພິ່ນກະຄອຍໃຫ້ກຳລັງໃຈຕະຫຼອດຫັ້ນແຫຼະ ກະວ່າເພິ່ນກະໃຫ້ກຳລັງໃຈດ້ວຍການຄອມເມັນ ຫຼືວ່າເພິ່ນກະຊ່ວຍສະໜັບສະໜູນຊ່ອງຂອງສາວນິດເນາະ ຊ່ວຍເບິ່ງຄລິບ ຊ່ວຍເບິ່ງໂຄສະນາໃຫ້ ເພື່ອໃຫ້ສາວນິດມີລາຍໄດ້ເພີ່ມຕື່ມເນາະ. ຈັ່ງໃດກະກາບຂອບບຸນຂອບຄຸນອີກຄັ້ງເດີ. ໂດຍກ່ອນອື່ນໝົດເນາະ ສາວນິດກະຢາກຂໍຂອບໃຈ ແລະກະຂໍອວຍພອນໄຊໃຫ້ອ້າຍທີ່ຊ່ວຍເຫຼືອສາວນິດ ແລະກະຄອບຄົວຂອງສາວນິດເນາະ. ຂໍໃຫ້ອ້າຍຈົ່ງມີແຕ່ຄວາມສຸກຄວາມຈະເລີນ. ສິ່ງໃດທີ່ອ້າຍເຄີຍຊ່ວຍເຫຼືອໃຜມາກ່ອນ ຫຼືໄດ້ຊ່ວຍເຫຼືອສາວນິດເນາະ ກໍຂໍໃຫ້ຜົນບຸນນັ້ນຊ່ວຍເຫຼືອ ຊ່ວຍຄ້ຳຊ່ວຍຊູອ້າຍຕື່ມຂຶ້ນໄປອີກ. ຂໍໃຫ້ອ້າຍຈົ່ງມີຄວາມສຸກໃນການໃຊ້ຊີວິດ, ບໍ່ວ່າຊິເຮັດອັນໃດກໍຂໍໃຫ້ປະສົບຜົນສຳເລັດເນາະ, ໃຫ້ມີຄວາມສຸກໃນການໃຊ້ຊີວິດໃນແຕ່ລະວັນ ແລະກະຂໍໃຫ້ສຸຂະພາບຮ່າງກາຍເຂັ້ມແຂງແຂງແຮງຕະຫຼອດປີຕະຫຼອດໄປ. ຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ, ເງິນໄຫຼນອງທອງໄຫຼເຂົ້າມາແຕ່ລະມື້ບໍ່ຂາດສາຍເດີ, ສາທຸ. ແລະສຳລັບຄລິບນີ້ເນາະ ສາວນິດກະຊິບໍ່ມີຫຍັງຫຼາຍທຸກຄົນ. ກ່ອນອື່ນໝົດ ສາວນິດກະຢາກມາຂອບບຸນຂອບຄຸນ FC ທາງຝັ່ງໄທ ແລະກະຢາກຂອບບຸນຂອບຄຸນ FC ເໝິດສູ່ຜູ້ສູ່ຄົນທີ່ເຂົ້າມາຊ່ວຍເຫຼືອຊັບພອດ, ບໍ່ວ່າຊິເປັນເຂົ້າມາຊ່ວຍເຫຼືອດ້ວຍການເບິ່ງຄລິບ, ຄອມເມັນ, ກົດໄລ້ກົດແຊເນາະ, ກົດຕິດຕາມຊ່ອງສາວນິດ, ຈັ່ງໃດກະເປັນກຳລັງໃຈໃຫ້ສາວນິດ. ຈັ່ງໃດສາວນິດກະກາບຂອບບຸນຂອບຄຸນເໝິດສູ່ຜູ້ສູ່ຄົນເນາະ, ແລະກະທີ່ສຳຄັນຢາກຂອບບຸນຂອບຄຸນ FC ທີ່ຊ່ວຍເຫຼືອໃນການເຮັດເຮືອນຂອງສາວນິດໃນຄັ້ງນີ້ເນາະ. ເຖິງແມ່ນວ່າຈະຊ່ວຍ ຕອນນີ້ອາດຈະຍັງບໍ່ທັນໄດ້ຊ່ວຍທາງການເຮັດເຮືອນຢ່າງ 100% ເນາະ, ແຕ່ວ່າເພິ່ນກະຊ່ວຍເຫຼືອເພື່ອໃຫ້ສາວນິດມີຄວາມປອດໄພຫຼາຍຂຶ້ນເນາະ. ໂອເຄ ແລ້ວມາຮອດວາລະນີ້ເນາະ ສາວນິດກະຊິຂໍໂຕລາພີ່ໆນ້ອງໆເໝິດສູ່ຜູ້ສູ່ຄົນໄປກ່ອນ. ຫວັງວ່າຄລິບນີ້ຊິມີປະໂຫຍດ ແລະກະມີສາລະຕໍ່ທຸກຄົນເນາະ. ສຳລັບຄລິບນີ້ ສາວນິດຊິໄດ້ຂໍໂຕຈົບໄປພຽງເທົ່ານີ້ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ.